ເຈົ້າ ສະບາຍດີເນາະ, ຄລິບນີ້ຈະເວົ້າເຖິງສັບພະຄຸນເນາະ ຂອງຢາມະຫັດສະຈັນເນາະ ຫຼືວ່າຢາພື້ນເມືອງພູສິນເນາະ ທີ່ວ່າໄດ້ຂຶ້ນທະບຽນເນາະ. ສຳລັບຜູ້ໃດທີ່ວ່າອາຍຸຫຼາຍລະຟັງເດີ ເພາະວ່າຄລິບໂຕນີ້ເມື່ອກ່ອນຂ້າພະເຈົ້າບໍ່ໄດ້ອັບໂຫຼດເຖິງຢູທູບເນາະ ເພາະວ່າມີແຕ່ອັບໂຫຼດຢູ່ໃນເຟສບຸກ ແລ້ວມັນກະຄ່ອນຂ້າງມີບັນຫາເນາະ ແລະ ຂ້າພະເຈົ້າຢາກເອົາມາຫຼິ້ນຄືນເນາະ ໃຫ້ທ່ານນັ້ນຜູ້ຊົມໄດ້ຮັບຮູ້ເລື່ອງສັບພະຄຸນຂອງຢາມະຫັດສະຈັນເນາະ ກ່ຽວກັບຕາມຄອບຄົວເພິ່ນເວົ້າເນາະ ແບບວ່ານົກອາຍຸ 70 ປີແລ້ວ ນົກເຂົາຍັງຂັນຄັກໆເນາະ. ຂ້າພະເຈົ້າມາເບິ່ງຄລິບໂຕນີ້ເນາະ ມີ 1000 ປາຍກວ່າຄົນເນາະ 1500 ຄົນທີ່ເຂົ້າຊົມເນາະ. ບາງຄົນກໍຖາມວ່າຢານີ້ຊື່ຢາຫຍັງເນາະ ແລ້ວກໍບໍ່ຮູ້ວ່າຊ່ວງນັ້ນຂ້າພະເຈົ້າໄດ້ຕອບຫຼືບໍ່ເນາະ. ອັນນີ້ຟັງນຳກັນພີ່ນ້ອງເນາະ. ເນາະ ດຽວ ຂໍໂທດ ຂໍອະນຸຍາດສຳພາດທ່ານເນາະ. ທ່ານຊື່ຫຍັງເນາະ? ຊື່ສຸນທອນ ບຸນມີໄຊ. ສຸນທອນ ບຸນມີໄຊເນາະ. ອັນເຮົາເຮັດອາຊີບ ຂໍໂທດທ່ານ ອາຊີບພະນັກງານບຳນານ. ພະນັກງານບຳນານ ເປັນ ທະຫານເນາະ. ເຈົ້າ. ບຳນານໄດ້ 10 ກວ່າປີແລ້ວ. 10 ກວ່າປີແລ້ວ. ອັນຢູ່ບ້ານໃດ? ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ. ເຈົ້າ ເຈົ້າ. ອັນ ຊຸມື້ນີ້ພວກຂ້າພະເຈົ້າ ຜົວເມຍພວກຂ້າພະເຈົ້ານະ ເປັນພະນັກງານບຳນານໝົດເນາະ. ໂດຍ. ກໍຫາກິນຫາຢູ່ ກໍແມ່ມັນກໍເຮັດວຽກອັນນີ້ແຫຼະ ອາຫານເສີມເນາະ. ເຈົ້າ. ແລ້ວກໍຂ້າພະເຈົ້າກໍມາກິນອັນນີ້ນະ ກໍຮູ້ສຶກວ່າດີແຫຼະ. ອັນກິນແມ່ນຫຍັງ? ມັນເຈັບແອວ. ອັນ ປະເພດພະຍາດຂອງຂ້າພະເຈົ້ານີ້ມີແຕ່ ເຈັບແອວ ເຈັບແອວ ນອນໂກນ ນອນໂກນ ນອນໂກນເນາະ. ນອນກາງຄືນນະ ແມ່ມັນຈຸກຕະຫຼອດ. ໂດຍ. ອັນນອນໂກນນີ້ເຮົາ ອັນຮູ້ສຶກວ່າເປັນນອນໂກນນີ້ໄດ້ປະມານຈັກປີ? ໂອ້ ຫຼາຍປີເລີຍ ຄັນໂດຍສະເພາະເນາະ ເວົ້າມັນໝົດຊະ. ໂດຍ. ເມື່ອໃດໄປກິນເຫຼົ້າກິນຢານຳ ໄປງານດອງບໍ ສູ່ຂວັນພີ່ນ້ອງມາບໍນະ. ໂດຍ. ນອນນີ້ໂກນເນາະ. ຖືວ່າໂກນແຮງກວ່າຕາມອັນບໍ່ໄດ້ກິນເຫຼົ້າກິນຢາ. ແຮງໂກນແຮງກວ່າເນາະ. ແລ້ວແມ່ນວ່າກິນອັນນີ້ໃຊ່ໄໝ ອັນນ່າ ຢາ ມະຫັດສະຈັນ ມະຫັດສະຈັນນີ້ນະ. ຢາມະຫັດສະຈັນເນາະ. ຢາມະຫັດສະຈັນນີ້. ໂດຍ. ຮູ້ສຶກວ່າ ດີຂຶ້ນ ດີຂຶ້ນ ດີເລີຍ. ອັນເຮົາກິນຫຼາຍປານໃດຫັ້ນນະ ກິນສຳລັບ ກິນປະມານເຄິ່ງຂວດ. ປະມານເຄິ່ງຂວດເນາະ. ຮູ້ສຶກວ່າໄຄໆໄປເນາະ. ເຈົ້າ. ດີໄປເລີຍນະ. ອັນ ກິນເຫຼົ້າກິນເບຍກໍ ດຽວນີ້ນີ້ກິນເຫຼົ້າກໍບໍ່ເປັນຫຍັງເນາະ. ບໍ່ໂກນແລ້ວເນາະ. ບໍ່ໂກນ. ຖືວ່າເມຍກໍບໍ່ໄດ້ຮ້າຍແຫຼະເນາະ. ບໍ່ໄດ້ ບໍ່ໄດ້ຈຸກໄດ້ຫຍັງເນາະ. ບໍ່ໄດ້ຈຸກ ມັນຈຸກຂັງເນາະ. ເຈົ້າ. ອັນສຳລັບອັນເຈັບແອວຫັ້ນ ແບບເຮົາເຈັບແບບໃດ ຂໍໂທດຫຼາຍໆ ອັນເຈັບແອວຫັ້ນ ມັນບໍ່ໄດ້ແມ່ນເຈັບຍ້ອນນິ້ວຫຍັງ ເຈັບຫັກເຈັບແບບລະບົບປະສາດເນາະ. ບໍ່ເປັນນິ້ວເປັນຫຍັງດອກ ມັນພະຍາດຊຳເຮື້ອເນາະ. ໂດຍ. ຄັນອອກແຮງງານວຽກໜັກເນາະ. ໂດຍ. ຍົກໜັກໜ້ອຍໜຶ່ງລະ ຈະຄ່ອນຂ້າງວ່າເມື່ອຍ. ໂດຍ. ແລ້ວບາງຄັ້ງໄດ້ໄປໂຮງໝໍເດ້. ອັນເຈັບແອວນະ. ເອີ ທ່ານໝໍວາງຢາໃຫ້ກໍໄຄໆໄປ ມາກິນອັນນີ້ລະ ບໍ່ໄດ້ໄປເລີຍບາດນີ້. ຖືວ່າແອວກໍບໍ່ເຈັບອີກເນາະ. ແອວກໍດີ ແອວກໍດີ ແລ້ວກໍ ນອນໂກນ ນອນໂກນກໍບໍ່ໂກນແລ້ວດຽວນີ້ເນາະ. ນອນເສື່ອ ບໍ່ໂກນ. ບໍ່ໄດ້ນອນກົ້ນໄມ້ນອນເສື່ອນອນຫຍັງ ຖືວ່າ ບໍ່ໄດ້ນອນໂກນ ຖືວ່າສຸຂະພາບເລື່ອງອັນເນາະ ເລື່ອງເຄີຍນອນໂກນກໍດີ ແລະ ເລື່ອງເຈັບແອວກໍດີ ເລື່ອງໂຮງໝໍກໍບໍ່ໄດ້ໄປແລ້ວເນາະ. ແມ່ພອນແສງກໍມາກິນກໍວ່າ ເອີ ກໍກິນນຳແມ່ແຫຼະ ແມ່ພອນແສງນະ ກິນມື້ຢານີ້ມະຫັດສະຈັນນີ້ ກໍສົມ ອັນສົມຊື່ມັນບໍ່ເນາະ. ຖືວ່າ ປາຢານີ້ຄືວ່າ ອັນອາຫານເສີມນີ້ນະ ຄືວ່າດີແທ້. ລອງເບິ່ງ ລອງກວ່າ ເຈົ້າ. ຈົ້າ ໄດ້ຜົນຢູ່. ມັນກໍສົມຊື່ກັບມັນມະຫັດສະຈັນເນາະ. ເຈົ້າ. ແລະນອກຈາກທີ່ວ່າເຮົາກິນເນາະ ທີ່ວ່າຕົວຢ່າງນອນກົນກໍດີ ແລ້ວບັດນີ້ອັນເລື່ອງເຈັບຫຼັງເຈັບແອວ ບັດນີ້ຮ່າງກາຍເຮົາຮູ້ສຶກເປັນຈັ່ງໃດ ເລື່ອງອັນຄວາມແຂງແຮງ ຫຼືຫຍັງແບບນັ້ນເດ ເປັນ ເຮົາຮູ້ສຶກຫຍັງ? ເສີມໃສ່ເນາະ. ໂດຍ. ອາຍຸກໍຄ່ອນຂ້າງວ່າສົມຄວນແລ້ວ ແຕ່ວ່າຍັງແຂງແຮງຢູ່. ຍັງແຂງແຮງເນາະ. ເອີ ຍັງແຂງແຮງເດ້. ຫຼັກເຈັດເນາະ. ໂດຍ ໂດຍ. 70 ປີແລ້ວ ຖືວ່າຍັງຂຶ້ນນັ້ນນີ້ໄປມາໄດ້ ໝູກິນເຫຼົ້າກິນໄດ້ ໝູກິນເບຍກິນໄດ້ນະ. ເອີ ຖືວ່າແຂງແຮງເນາະ. ແຂງແຮງ. ແລະອັນຍ້ອນຢາຕົວນີ້ບໍ່ ຫຼືວ່າຈັ່ງໃດ? ແບບປົກກະຕິກ່ອນບໍ່ກິນຢາຕົວນີ້ຈະເປັນແນວໃດ? ເອີຍ ກໍແຕ່ໃດມາສຸຂະພາບ. ເອີ ໂອເຄເນາະ ແລ້ວບັດນີ້ກິນຢາຕົວນີ້ໃສ່ແຮງ ເພີ່ມ ແຮງດີ ແຮງແຂງແຮງກວ່າເກົ່າເນາະ. ນົກເຂົາຂັນດີ. ເອີ ຕົວນີ້ແມ່ນເດ້ ເລື່ອງນົກເຂົາຂັນດີນີ້ບໍ່ປະຕິເສດເນາະ. ສ່ຳອາຍຸເຮົາສ່ຳນີ້ກໍ ກໍເພີ່ມໄດ້ ກໍພໍ ແຕ່ວ່າຮູ້ສຶກທີ່ວ່າແຕກຕ່າງເນາະ. ແມ່ນ ຄວາມຮູ້ສຶກ ກໍດີຢູ່. ຖືວ່າຈະແຕກຕ່າງຕອນບໍ່ກິນຢາເລື່ອງນົກເຂົານີ້ເນາະ. ໂອ້ ຖືວ່າກໍອາຍຸສ່ຳນີ້ຖືວ່າແຂງແຮງຄືວ່າເນາະ. ເຂົາແຂງແຮງ. ເຈົ້າ ເຈົ້າ ກໍເຮົາເຮັດຈັ່ງຊີ້ກໍບໍ່ແມ່ນ ຂໍໂທດຫຼາຍໆເນາະ ບໍ່ແມ່ນເປັນການວິຈານເລື່ອງສຸຂະພາບເນາະ ກໍຢາກໃຫ້ອັນຄົນທີ່ວ່າອາຍຸຫຼາຍໆ ເຄີຍກິນຢາເນາະ ຊະນິດອື່ນໆ ຖ້າວ່າຫາກຄືວ່າແຫຼະ ມັນຫາກບໍ່ໄຄແລ້ວ ກໍຢາກໃຫ້ລອງອັນຢາ ລອງຢາມະຫັດສະຈັນນີ້ລອງເບິ່ງເນາະ. ເຮົາກໍບໍ່ບອກວ່າ ເອີ ຢາດີເດີເນາະ ກໍຄືແຕ່ຊື່ຢາມະຫັດສະຈັນກໍຄື ເຈົ້າ ເຄີຍໃຊ້ ເຂົາກໍບໍ່ເຊື່ອເນາະ. ໂດຍ. ແຕ່ວ່າ ມາກິນມາໃຊ້ເບິ່ງ ມາໃຊ້ເບິ່ງ. ເຈົ້າ ເຈົ້າ. ມັນກໍສົມກັບ ສົມຊື່ເນາະ. ສົມຊື່ມັນ ສົມຊື່ວ່າຢາມະຫັດສະຈັນເນາະ. ເອີ ດີວ່າ ເຈົ້າ ດີສົມຄວນເນາະ. ເຈົ້າ ເຈົ້າ. ຖ້າມັນຄ່ອຍເສີມຂຶ້ນນະ. ເຈົ້າ ເຈົ້າ. ຄ່ອຍດີໄປເນາະ. ມັນຈະບໍ່ເຫັນປຶບປັບ ແຕ່ວ່າມັນຈະຄ່ອຍເນາະ. ມັນຄ່ອຍດີຂຶ້ນ ມັນຄ່ອຍດີຂຶ້ນເນາະ. ບໍ່ປວດຫຼັງ ບໍ່ປວດແອວ ແລ້ວກໍລຸກນອນກໍ ຍາມລຸກກໍໄປເລີຍ ເຮົານະ ບໍ່ວ່າ ໂອ້ຍ ໂມງນັ້ນໂມງນີ້ຊິຕື່ນບໍ່ ຮອດໂມງຕື່ນກໍຕື່ນໂລດ. ໂດຍ ນະ ໂດຍ. ເບົາໂຕ ເບົາໂຕເບົາຄີງ. ເບົາຕົນເບົາໂຕເນາະ. ເຈົ້າ ຊັ້ນແຫຼະ ຂໍຂອບໃຈຫຼາຍໆ ແລະ ເຈົ້າ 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 ຂອບໃຈ.